ພະລັກຫຼານເຮົາ ພະລັກເດີພີ່ນ້ອງເດີ ພະລັກ ນ້ອງພະລັກ ຜູ້ຊາຍ 6 ເດືອນ ເນາະ ແມ່ນບໍ່ນ້ອງ? ແມ່ນ ແຕ່ວ່າທາງບ່າວຊຽງເພິ່ນມີເງິນຢູ່ 6 ລ້ານເນາະ 6 ລ້ານກີບ ແລະກະທ້າວແສນບ້ານເຮົາເນາະ ມາສົມທົບທາງມອບໃຫ້ກັບບ່າວຊຽງອີກກະ 4 ລ້ານ. ເວົ້າເລື່ອງລູກມາ ພໍ່ເພິ່ນກະນ້ຳຕາຄໍເບົ້າເນາະ ຄືວ່າແຫຼະ ລູກໃຜໃຜກະຮັກສຸດໃຈແຫຼະພີ່ນ້ອງເນາະ. ນີ້ ດຽວນີ້ນີ້ ຍາມນີ້ມື້ ນ້ຳບໍ່ໄດ້ຂຶ້ນນະ ຄືຕະກີ້ນ້ຳຂຶ້ນຮອດໄດ້ນີ້ນ້ຳ. ແມ່ນ ນ້ຳມັນຍື່ງແຕ່ບັດທະເລຫັ້ນເດ້. ແຕ່ຢູ່ນີ້ນ້ຳກໍພັດໄປເລີຍເນາະ. ອ້າວ ໂອ້ຍ ແມ່ນ ນ້ອງສອນ ນ້ຳຂຶ້ນມາຮອດພີ້ໄດ້ນີ້ເນາະ. ໂອ້ ໝົດແລ້ວ ນ້ຳຖ້ວມ. ແມ່ນ ໝົດແລ້ວ. ຄົນບໍ່ຢູ່ນີ້ເນາະ ໄປເຮັດ ແນວນັ້ນນະ ເຮົາຄິດວ່າ ຄັນຊິເຮັດແລ້ວນະ ເສຍແລ້ວ ເຮັດເສຍເຮືອນເສຍແຮງ. ອັນນີ້ເປັນເຮືອນອ້າຍບຸນພີ່ນ້ອງເນາະ ຫຼືວ່າເພື່ອນບ້ານທີ່ດີຂອງນ້ອງສອນຫັ້ນແຫຼະພີ່ນ້ອງເນາະ. ທາງມາເບິ່ງໃຫ້ນ້ອງສອນ ຝາກຫຍັງ? ຝາກກົດໄລກົດສະພາຍແດ່ ກົດໄລກົດສະພາຍ. ໂດຍ ໂຕ ມື້ນີ້ຂ້ອຍຊິພາໄປເບິ່ງໜອງຫົວ. ໜອງຫົວ ໜອງຫົວ ເອີຍ ໜອງຫົວເດີ. ໜອງຫົວບໍ່? ໜອງຫົວ ໜອງຫົວ. ເນາະ ໂອ້ຍ ພີ່ນ້ອງເນາະ ຕັດພາບຕັດຊ່ອງມາກະບັນຍາກາດດີໆ ດີໆເນາະ ແດດອຸ່ນໆ ອຸ່ນໆ ແລ້ວກະລົມເຢັນໆ ເຢັນໆ ມື້ນີ້ ຢູ່ບ້ານຊ່ອງຂອງນ້ອງສອນພີ່ນ້ອງເນາະ ວ່າຊິໃຫ້ທາງນ້ອງສອນເພິ່ນພາເຂົ້າໄປຫານ້ອງ ອັນຊື່ໃດເກາະ ຜູ້ຊາຍຫັ້ນນະ ເຈືອງ ຮະ? ອາເຈືອງ ອາເຈືອງ ກັບນ້ອງຫ້າງ ນ້ອງຫ້າງ ໂດຍ ນ້ອງຫ້າງເນາະ ນ້ອງຫ້າງ ໂດຍເນາະ. ໂດຍ ສະບາຍດີ ສະບາຍດີນ້ອງຊາຍ. ໂອ້ຍ ໄດ້ກິນເຂົ້າແລ້ວມື້ນີ້ເນາະພີ່ນ້ອງເນາະ. ໂດຍ ຕົ້ມປາ ແບບວ່າເອາະນ້ຳເອາະເຈາະ ແລ້ວກໍລາບປາວ່າຊັ້ນຊະ. ທາງຕູ້ພໍ່ເພິ່ນເຮັດລາບປາ ທາງນ້ອງສອນເປັນຄົນອັນແກງເນາະ ກັບເຂົ້າຈານໃຫຍ່ໆ ໃຫຍ່ໆ ກິນເຂົ້າກິນນ້ຳໄດ້ແລ້ວເດີພີ່ນ້ອງເອີຍເນາະ. ເບິ່ງລອງຊີມເບິ່ງສີມືນ້ອງຊາຍພີ່ນ້ອງເນາະ. ຂົມນະ ຂົມ ອຳລຳເລີຍພີ່ນ້ອງເນາະ. ນີ້ແຫຼະແຊບ. ເອົາ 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 ແຕ່ວ່າມີລົດຊາດຂົມແຊບພີ່ນ້ອງເນາະ. ໂດຍ ໂອ້ ຄົນຫຼໍ່ໆ ຈັ່ງຊິເຮັດກິນເປັນເນາະ. ເນາະ ໂອ້ຍ ຜູ້ສາວມັກໄດ໋ແນວນີ້ນ້ອງສອນເດ້ເນາະ. ມັກຫາຊາຍຈ່ອຍຄືພີ່ບອກນີ້. ອ້າວ ຈ່ອຍແລ້ວ ບໍ່ໄດ້ກິນເຂົ້າຫຼາຍມື້ ກະກິນເຂົ້າຫຼາຍໆ ບາດນີ້ມັນຈຶ່ງນັ້ນ ອ້ວນຂຶ້ນເນາະ ສູງຂຶ້ນແລ້ວ. ອ້າວ ບໍ່ເປັນຫຍັງເນາະ ຈັກໜ້ອຍກໍສະພາບກໍກັບມາຄືເກົ່າ. ດຽວ ໂດຍ ອ້າຍໄປເອົາຂາກ້ອງມາຕັ້ງກ້ອງກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ພັກກ່ອນເດີ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກຄືເກົ່າອີກເຊັ່ນເຄີຍເນາະ. ພົບພໍ້ກັນຢູ່ບ້ານນ້ອງສອນອີກຄືເກົ່າພີ່ນ້ອງເນາະ. ດຽວຊິໃຫ້ນ້ອງສອນເພິ່ນພາເຂົ້າໄປຫານ້ອງອີ່ສັງເກາະ ທີ່ບ່າວເພິ່ງເຂົ້າໄປມື້ວານນີ້ຕອນຄ່ຳໆເນາະ. ດຽວຊິເຂົ້າໄປສອບຖາມນ້ອງເພິ່ນຕື່ມອີກເນາະ ແລະກະທັງເມຍເພິ່ນນຳເນາະ. ຄືວ່າທາງບ່າວຊຽງເພິ່ນມີຂ່າວດີສົມທົບມາເນາະ. ດຽວຊິໂທຖາມເພິ່ນຕື່ມອີກພີ່ນ້ອງເນາະ ວ່າຈັ່ງສົມທົບມາເທົ່າໃດ. ເຫັນແຕ່ໃນຄລິບວ່າທາງບ່າວຊຽງມີຢູ່ 4 ລ້ານ 6 ລ້ານ ຂໍໂທດຂໍອະໄພພີ່ນ້ອງເນາະ. ທາງບ່າວຊຽງມີ 6 ລ້ານ ແລະກະທາງບ່າວແສນບ້ານເຮົາເນາະ. ໂອ້ ດີອົກດີໃຈຫຼາຍພີ່ນ້ອງເນາະ. ສົມທົບມາກະ 4 ລ້ານ 2 ເນາະ ພໍດີເປັນ 10 ລ້ານກັບ 2 ແສນກີບເນາະ. ໂອ້ ໃກ້ແລ້ວພີ່ນ້ອງເນາະ. ແຕ່ກະເລື່ອງທີ່ເລື່ອງທາງນຳອີກພີ່ນ້ອງເນາະ. ດຽວຊິໃຫ້ນ້ອງສອນພາເຂົ້າໄປ. ທາງເລື່ອງທີ່ນີ້ເຮົາຍັງຊິບໍ່ຄ່ອຍເວົ້າພີ່ນ້ອງ ເຮົາຍັງຊິບໍ່ເວົ້າ ເພາະວ່າທາງເຮົາຍັງບໍ່ມີງົບເນາະ. ມີແຕ່ທາງບ່າວຊຽງ ກະຊິໃຫ້ໜ້າທີ່ທາງບ່າວຊຽງເພິ່ນພີ່ນ້ອງເນາະ. ເອົ້າ ພຸ້ນແຫຼະ ພົບພໍ້ກັນພີ່ນ້ອງເນາະ. ໄປຖາມຕື່ມອີກ ແລ້ວກະຊິໄປເວົ້າສູ່ເພິ່ນຟັງເນາະ ໄວ້ເບິ່ງເພິ່ນຊິດີໃຈສ່ຳໃດພີ່ນ້ອງເນາະ. ແຕ່ຊິໂທຖາມບ່າວຊຽງກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໃຫ້ນ້ອງສອນພາເຂົ້າໄປບ້ານນ້ອງຫ້າງເນາະ. ຜູ້ເປັນຜົວເພິ່ນຊື່ແນວໃດກໍນ້ອງຊາຍ? ອາເຈືອງ. ອໍ ອາເຈືອງ. ໂອ້ຍ ເອີ້ນຍາກພີ່ນ້ອງເອີຍເນາະ. ຂໍໂທດຂໍອະໄພພີ່ນ້ອງເນາະ. ບ້ານອັນບ່າວເຈືອງກັບສາວຫ້າງ ຫ້າງເດີພີ່ນ້ອງເດີ ຫ້າງ ບໍ່ແມ່ນຫ້າງໃດ ຫ້າງ. ມີຫ້າງ. ສາວຫ້າງເນາະ. ສາວອອນເພິ່ນມີໂທລະທັດເນາະ. ໂອ້ ຄັກໆ. ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນ ເພິ່ນກະລ້ຽງລູກລ້ຽງເຕົ້າຢູ່ເຮືອນຢູ່ຊານ. ຕົ້ນຫຍັງນ້ອງສອນ? ຕົ້ນບອນບໍ່? ອັນນີ້ເປັນໃບໃຫຍ່ໆ ນີ້. ຕົ້ນເຂົາປູກໃຫ້ມັນງາມ. ເອົ້າ ບ້ານເຮົາເອີ້ນວ່າບອນເນາະ. ໃສ ນ້ອງຫ້າງເພິ່ນຢູ່ເຮືອນບໍ່ເນາະ? ອ້າວ ໂທ້ ຢູ່ເຮືອນຢູ່ເນາະ. ໃສຜູ້ໃດ ທາງພໍ່ເຖົ້າເພິ່ນບໍ່ ປູ່ເພິ່ນບໍ່? ເອົາ ດຽວໃຫ້ນ້ອງລົງມາກ່ອນພີ່ນ້ອງເນາະ. ໂອ້ ທາງຍາກ. ໂອ້ ອັນນີ້ເປັນທາງ ອັນນີ້ເຮົາກໍພະຍາຍາມລູກ. ພະຍາຍາມລູກ. ກັນເມື່ອສອງສາມມື້ແລ້ວມັນໄປກັບບ້ານເຮົາ. ສະບາຍດີເດີພໍ່ເດີ ເນາະ ເນາະ ເນາະ. ໂອ້ຍ ເອົ້າ ຂໍອະນຸຍາດຕິດໝາກລະເບີດແດ່ໜ້ອຍໜຶ່ງເນາະ. ອຶບ ເນາະ ລາວຕົກໃຈພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ອັນນີ້ຄືເປັນທາງພໍ່ຂອງນ້ອງຫ້າງເນາະ. ອໍ ໂດຍ ໂດຍເນາະ. ບ້ານໃດກໍພໍ່? ບ້ານປາໄຫຼ ເມືອງເຊໂປນ. ບ້ານປາໄຫຼ ເມືອງເຊໂປນເນາະ. ໄກບໍ່ນ້ອງຊາຍ? ໄກແລ້ວ. ຍັງມານັ່ງນຳອັນທາງຕູ້ພໍ່ເພິ່ນຊິ. ໄກແລ້ວກໍ ແຕ່ນີ້ຮອດບ້ານຊ້າງ ກາຍບ້ານຊ້າງຮອດລະຄຶມ. ອໍ ບ້ານຊ້າງນ້ຳ ຊ້າງນ້ຳນີ້ບໍ່? ຊ້າງທາງແວ່ນີ້ລະ ທາງແວ່ອັນນັ້ນ ທາງພູ ທາງພູອັນນີ້. ໂດຍ ໂດຍ ໂດຍ. ລູກກໍບໍ່ເຄີຍໄປ ບ່ອນອັນນັ້ນນະ ພວກເຂົາ ລູກເຮົາກໍຂີ່ລົດເຂົ້າໄປສຳພາດ ມື້ພົບກັນນະ ມື້ມັນໄປມັນເມືອນະ ພົບກັນ ໂດຍ ໂດຍ ມັນຂີ່ລົດ ມັນ ລາວວ່າຮອດບ້ານຊ້າງເຂົາຈອດ ບໍ່ເປັນຂຶ້ນນະ ທາງຍາກ. ໂອ້ ໂດຍ ທາງອັນບ່າວຊຽງເນາະ. ແນວນັ້ນແຫຼະ ລູກເຮົາແທ້. ໃຫ້ອັນທາງອັນນ້ອງຫ້າງມາພີ້ຢູ່ຫັ້ນເນາະ. ເນາະ ຜົວເຈົ້າບໍ່ສະບາຍກະບໍ່ເປັນຫຍັງ ໃຫ້ເພິ່ນນອນພັກກ່ອນກໍໄດ້ເນາະ. ພໍດີພີ່ນ້ອງເນາະ ມື້ນີ້ໄດ້ພໍ້ທາງພໍ່ເພິ່ນ. ແຕ່ເຮົາພະຍາຍາມໃນນີ້ວ່າ ບາງມັນປັບຜິດກັນກັບອັນນັ້ນດອງເຮົາແຮະ. ລູກເຮົານີ້ ໂດຍ ມັນໄປຢູ່ເຮົາ ມັນໄປວັນນີ້ ພວກລາວນີ້ຍັງຍອມຢາກໄດ້ ເວົ້າກໍເວົ້າຢູ່ ໃນນີ້ຍອມ ກໍເຮົາໃຫ້ມັນເມືອ. ໂດຍ ແຕ່ມັນຄຽດ ອັນນີ້ຄືມັນຊັງແລ້ວ. ທາງຕູ້ພໍ່ມານີ້ຄືມາເວົ້ານີ້ບໍ່? ບໍ່ ເວົ້ານີ້ ເຮົາຊິມາຢາມລູກເຮົາກໍຍັງໄປຊຸດນັ້ນ ຊິຢູ່ບ້ານເຮືອນເຮົາຍັງ ມັນເຈັບໄຂ້ນະ. ເຮົາຄິດວ່າ ເມືອເຮືອນຜົວມັນນີ້ ມັນກໍຍັງເຈັບບໍ່ລູກເຮົາ ໄປຢາມເບິ່ງ. ອໍ ຄືວ່າອັນທາງລູກເຈົ້ານີ້ເມືອບ້ານນີ້ເພິ່ນເຈັບເພິ່ນໄຂ້. ແລະກັບມາພີ້ຍັງຊິເຈັບ ມາຢາມວ່າຊິເຈັບ. ຢ້ານຍັງມັນເປັນຍັງໄຂ້ ຢ້ານຍັງບໍ່ເຊົາ. ໂອ້ ໂດຍ ໂດຍ ແນວນັ້ນ ເຮົາກໍຮັກແພງລູກນະ. ກໍດ້ວຍວ່າຄວາມເປັນຫ່ວງຂອງພໍ່ແມ່ຫັ້ນແຫຼະ ແມ່ນ ພີ່ນ້ອງເນາະ. ເສັ້ນທາງຍາກລຳບາກສ່ຳໃດກໍມາເນາະ. ແມ່ນ. ເພິ່ນມາຫາຫຼານເນາະ. ມາຢາມຫຼານ. ນັ່ງພີ້ກ່ອນກໍໄດ້ ອັນນ້ອງຫ້າງ ມານັ່ງພີ້ກໍໄດ້. ແມ່ ເອົາຢູ່ໄຫນວະ? ມານັ່ງທາງຂ້າງພໍ່ເຈົ້າ ທາງກາງເນາະ. ທາງ ຫຍັບໄປໃກ້ແທ້ລະ ຫຍັບມາໃກ້ໆພໍ່ກໍໄດ້ເນາະ. ເນາະ ທາງຜົວເພິ່ນບໍ່ສະບາຍມື້ນີ້ເນາະ. ເອົ້າ ບໍ່ເປັນຫຍັງ. ບໍ່ເປັນຫຍັງ. ໄຂ້ເນາະ ເຈັບຫົວ. ສະບາຍດີເດີນ້ອງເດີ. ໂດຍ ກິນເຂົ້າກິນນ້ຳໄດ້ບໍ່ນ້ອງ? ເນາະ ລູກລາວກໍຍິ້ມເປັນຕາແພງຊ້ຳ. ຊື່ແນວໃດລູກເຈົ້ານີ້? ພະລັກ. ພະລັກ. ອໍ ນ້ອງພະລັງເດີພີ່ນ້ອງເດີ. ພະລັກ ພະລັກ ພະລັກ. ອໍ ພະລັກ. ທາງ FC ເພິ່ນຄອມເມັນມາຢູ່ພີ່ນ້ອງເນາະ. ເນາະ ປຶບ ເອົາ ຕັ້ງກ້ອງກ່ອນ ເບິ່ງ ຂໍອະນຸຍາດໄປນັ່ງໃກ້ໆນ້ອງເພິ່ນກ່ອນ ເພາະວ່າໄມບໍ່ຄ່ອຍໄດ້ຍິນປານໃດ. ໃຫ້ທາງນ້ອງຝາກນ້ອງສອນເບິ່ງໃຫ້ແດ່ ນ້ອງສອນເດີເນາະ. ເນາະ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ກະມາກັບເຈົ້າຖິ່ນແດ່ມື້ນີ້ເນາະ ທາງນ້ອງສອນເພິ່ນຢູ່ໃນບ້ານເນາະ. ອັນ ຂໍອະນຸຍາດພໍ່ ອາຍຸຈັກປີແລ້ວພໍ່? ລູກນີ້ຊື່ວ່າບ່າວເຜິ້ງເດີ. ບ່າວເຜິ້ງເຄີຍຫຼ້າ. ອາຍຸເຮົານີ້ບໍ່? ໂດຍ. ໂອ້ຍ ຕົກແລ້ວ ລະຫວ່າງ 40. ໂອ້ 40 ເນາະ. ບັກນັ້ນແຫຼະ. ໂອ້ ຍັງບໍ່ໄດ້ຫຼ້າ ບໍ່ໄດ້ລົງ ຍັງໜຸ່ມຍັງຫຼໍ່ຢູ່ເນາະ. ຫຍັບເຂົ້າໄມກໍໄດ້ພໍ່ ເພາະໄມຢູ່ໃນຄໍ ມັນບໍ່ຢາກໄດ້ຍິນປານໃດ. ນ້ອງພະລັກ. ພະລັກຫຼານເຮົາ. ພະລັກເດີພີ່ນ້ອງເນາະ ພະລັກ. ນ້ອງພະລັກ ຜູ້ຊາຍ 6 ເດືອນເນາະ ແມ່ນບໍ່ນ້ອງ? ແມ່ນ. ທາງອັນຜູ້ເປັນຜົວເພິ່ນກໍບໍ່ສະບາຍ ອາຍຸ 18 ປີເນາະ ສ່ຳກັບລຸ້ນລາວຄາວດຽວກັບນ້ອງສອນວ່າຊັ້ນຊະ. ບໍ່ໄຫ້ເດີລູກເດີ ມື້ນີ້ເດີເນາະ ຢ້ານຂ້ອຍບໍ່ຈັກອັນນີ້ເນາະ. ມື້ນີ້ບໍ່ໄດ້ມີຫຍັງມາຝາກມາຕ້ອນນ້ອງເພິ່ນຊ້ຳພີ່ນ້ອງເນາະ. ວານນີ້ກໍມາຄ່ຳຊ້ຳພີ່ນ້ອງເນາະ. ມື້ນີ້ເນາະ ທາງບ່າວເຜິ້ງເຂົ້າມາກະມີຂ່າວດີມາແຈ້ງເນາະ ທາງບ່າວຊຽງເພິ່ນ ທາງອ້າຍຍັງບໍ່ທັນມີດອກເນາະ. ຄືວ່າທາງບ່າວຊຽງເພິ່ນມີເງິນຢູ່ 6 ລ້ານ ເນາະ 6 ລ້ານກີບ ແລະກະທາງ ອັນ ອະໄລລູກ ແລະກະທາງບ່າວແສນບ້ານເຮົາເນາະ ມາສົມທົບທາງມອບໃຫ້ກັບບ່າວຊຽງອີກກະ 4 ລ້ານ 2 ແສນ ພໍດີເປັນ 10 ລ້ານເນາະ. ນີ້ແຫຼະ ແມ່ນ ຊິມາເບິ່ງບ່ອນຢູ່ບ່ອນເຊົາໃຫ້ເຈົ້ານີ້ແຫຼະເນາະ ທາງຜູ້ໃຫຍ່ໃຈດີເພິ່ນເຫັນແລ້ວກະສົງສານ ລູກກຳລັງເປັນຕາແພງຊ້ຳພີ່ນ້ອງເນາະ. ຜູ້ຜົວກໍບໍ່ສະບາຍຊ້ຳບາດນີ້. ໂອ້ ຍາກແຫຼະ ລູກເຮົາບ້ານຊິຢູ່ນີ້. ມາມື້ກີ້ນີ້ພີ່ນ້ອງເນາະ ຄິດວ່າຜູ້ໃດມາຢືນ ແມ່ນ ມືຂັດຫຼັງ ທີ່ໃດພີ່ນ້ອງເນາະ ມືຂັດຫຼັງເລຍແລເບິ່ງວ່າ ຄິດແນວໃດພໍ່ວ່າ ອ້າວ ລູກເຮົາຊິປຸກຊິສ້າງຈັ່ງໃດຊິບໍ່ ກະວ່າໃນຄວາມຄິດທີ່ຕອນພໍ່ຢືນເບິ່ງ ຂໍອະນຸຍາດຖາມ ຕອນຢືນເບິ່ງມື້ກີ້ນີ້ນະ ໃນຄວາມຄິດຂອງພໍ່ຕອນນັ້ນນະ. ເຮົາຄິດວ່າແນວນີ້ ໂອ້ ຍາກບ່ອນຊິປູກເຮືອນນີ້ ບໍ່ມີດິນບ່ອນຢູ່. ຄັນບໍ່ໄດ້ປູກບ່ອນນີ້ ບໍ່ມີບ່ອນຢູ່ເລີຍ ຈັກແນວໃດ ເຮົາກໍບໍ່ຮູ້ລະເຮັດ. ຄິດໃຈເຮົາ. ສະອອນວ່າຢາກຮັກແພງຢູ່ລູກ ຫາດິນບໍ່ມີ ບໍ່ມີບັນຫາໃຫ້ ເຮົາພຸ້ນຢູ່ໃກ້ ມາລອງເບິ່ງນີ້ ຈັກແນວໃດ ແຜ່ນດິນບ່ອນນີ້ບ່ອນນັ້ນ ຊຸດເຂົາ ເຮົາກໍເວົ້າ ເຮົາກໍເບິ່ງຍ້ອນຄິດວ່າບໍ່ມີບ່ອນມັນຢູ່ ໂອ້ຍ ທຸກແນວນີ້ບັດນີ້. ເນາະ ລູກເຮົາລ້ຽງມາກໍເພິ່ນຊິໃຫຍ່ແລ້ວເນາະ. ໂອ້ ວ່າລ້ຽງແຕ່ນ້ອຍ ແຕ່ມັນເປັນຄົນແຫຼະ ຈົນຊ່ຳນີ້ໄດ້ລູກຫຼານ. ຂໍອະນຸຍາດ ພໍ່ມີລູກຈັກຄົນ? ເຮົານີ້ບໍ? ໂດຍ. ລູກຫົກຄົນ. ຫົກຄົນ. ຜູ້ຊາຍສອງ ຍິງສີ່ ຍິງສີ່. ອໍ ທັງໝົດທັງມວນໃນເຮືອນມີແປດຄົນເນາະ. ມີຈັກຄົນແລ້ວພໍ່ອອກເຮືອນ? ດຽວນີ້ບໍ? ໂດຍ. ດຽວນີ້ ແປວ່າໄດ້ລູກ ໄດ້ມີຄອບມີຄົວນະ. ແປດຄົນແລ້ວ. ມີອອກໄປເບິດເລີຍ. ແປດຄົນ ແປດຄົນ ດຽວນີ້ລູກເຮົາກໍຊິເອົາອັນນັ້ນ ເອົາ ເຮົານີ້ໄດ້ລູກໃພ້ແລ້ວ. ໂດຍ ໂດຍ ໄດ້ລູກໃພ້ແລ້ວເນາະ. ລູກຊາຍນະຢູ່ນຳພໍ່ນຳແມ່ເນາະ. ແມ່ນ ລູກຊາຍນີ້ຜູ້ໜຶ່ງເປັນຜູ້ຊາຍ ນີ້ໄປສ່ອງເຮົານີ້ ເປັນຜູ້ບ່າວ ຍັງບໍ່ທັນໄດ້ເມຍ. ມີແຕ່ອ້າຍມັນເອົາເມຍ. ໂດຍ ໂດຍ ເນາະ ເວົ້າເລື່ອງລູກມາ ພໍ່ເພິ່ນກໍນ້ຳຕາຄໍເບົ້າເນາະ ຄືວ່າແຫຼະ ລູກໃຜໃຜກໍຮັກສຸດໃຈແຫຼະພີ່ນ້ອງເນາະ. ເນາະ ນີ້ແຫຼະ ເພິ່ນກໍມາເບິ່ງຄວາມເປັນຢູ່ຂອງລູກວ່າຢູ່ພີ້ເປັນຈັ່ງໃດ ເບິ່ງບ່ອນປູກບ່ອນສ້າງກໍດິນປະມານ 3 ແມັດ ຄືບ່າວຊຽງວ່າເນາະ ຈັກຊິແນວໃດ. ແມ່ນ. ທັງພໍ່ປູ່ແມ່ຍ່ານີ້ ເພິ່ນໃຫ້ເຮັດຢູ່ນີ້ບໍ່ລະ? ໂອ້ຍ ບໍ່ມີດິນ. ບໍ່ມີດິນໃຫ້ປຸກ ກໍເລີຍໃຫ້ປຸກໃນໂພນກະໂຕດອັນນີ້ເນາະ. ຍາກແລ້ວບັດນີ້ ບໍ່ມີດິນເນາະ. ອັນດິນທີ່ວ່າກວ້າງໆນີ້ເປັນໜອງສະ. ໂອ້ ອັນຖົມນີ້ກໍເຈັບໜັກອີກ. ແມ່ນ. ໂອ້ ວ່າບໍ່ເປັນຖົມແລ້ວ ທຶນບໍ່ພຽງພໍເຮົານີ້ ເນາະ. ເອົາ ກໍລຸ້ນຕື່ມເບິ່ງອີກນຳກັນພີ່ນ້ອງເນາະ. ຖ້າວ່າໃຫ້ໄປຢູ່ບ່ອນອື່ນເນາະ ສົມມຸດນະເນາະ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ວຍ ໃຫ້ເຈົ້າໄປຢູ່ບ່ອນອື່ນເນາະ ແຕ່ແຖວລະແວກໃກ້ໆນີ້ແຫຼະ ທາງພໍ່ໄດ້ວ່າແນວໃດຊະ ຄັນເວົ້າເຖິງຫັ້ນນະ? ດຽວນີ້ຄ່າ ດິນກໍມີ ບໍ່ມີເງິນຊື້. ແຖວໃດເນາະ? ແລະ ພຸ້ນ ແມ່ ຢູ່ເທິງພຸ້ນ. ໂດຍ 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 ຢາກກິນນົມບໍ່ຈັກນະເນາະ. ເສື້ອຜ້າເພິ່ນບໍ່ມີບໍ່ນີ້? ກຳມະລາຕົວນີ້. ເນາະ ເອົາໃຫ້ເພິ່ນ ເອົາລູກເພິ່ນ ຍົວະລູກເພິ່ນກ່ອນ. ກຳລັງເປັນຕາແພງຊ້ຳ. ເຮົາກໍຄິດເຮົາແນວນີ້ວ່າ ແມ່ນຕົວຊິເວົ້າ ໃຫ້ມາຫາຢູ່ທາງອື່ນ. ໂດຍ ໄປຢູ່ທາງນີ້ນີ້ ໂອ້ຍ ຍາກອີ່ຫຼີນີ້. ດຽວນີ້ນີ້ ຍາມນີ້ມື້ ນ້ຳບໍ່ໄດ້ຂຶ້ນນະ ຄືແຕ່ກີ້ນ້ຳຂຶ້ນຮອດໄດ້ນີ້ນ້ຳ. ແມ່ນ. ນ້ຳມັນຍຶງແຕ່ບັດທະເລຫັ້ນເດ້. ໂດຍ ຮອດຫ້ວຍ. ໂອ້ ເປັນຂີ້ຕົມຂີ້ຕົວ ໂອ້ ໄປບໍ່ໄດ້ ຊິເຮັດແນວໃດ? ແຕ່ຢູ່ນີ້ນ້ຳກໍພັດໄປເລີຍເນາະ. ອ້າວ ໂອ້ຍ ແມ່ນ. ນ້ອງສອນ ນ້ຳຂຶ້ນມາຮອດພີ້ໄດ້ນີ້ເນາະ. ໂອ້ ໝົດແລ້ວ ນ້ຳຖ້ວມ. ແມ່ນ ໝົດແລ້ວ. ຄົນບໍ່ຢູ່ນີ້ເນາະ ກໍເຮັດ ແນວນັ້ນນະ ເຮົາຄິດວ່າ ຄັນຊິເຮັດແລ້ວນະ ເສຍແລ້ວ ເຮັດເສຍເຮືອນເສຍແຮງ ຢູ່ບໍ່ພຽງພໍນີ້ ແຕ່ນີ້ຕໍ່ໜ້າ ລາວບໍ່ພຽງພໍຢູ່ດອກອັນນີ້. ໂດຍ. ຍ້ອນນັ້ນທຸກຍາກດິນເດ້. ໂດຍ ເລື່ອງເຮືອນນີ້ເຂົາຊ່ວຍນີ້ຄັກຢູ່ ເຮົາເສຍດາຍແຫຼະ ເສຍດາຍເຂົາເຮັດເຮືອນ ບໍ່ມີບ່ອນຢູ່. ທາງເຮົາກໍຍັງບໍ່ໄດ້ວ່າຊິຕົກລົງປົງໃຈໄດ້ເຮັດເນາະພໍ່ເນາະ ອັນນີ້ກໍຄືຄ່າວໆໄວ້ກ່ອນຫັ້ນນະເນາະ. ກໍຊ່ຳຜູ້ໃຫຍ່ເພິ່ນຊ່ອຍມາເນາະ ຊ່ອຍເພິ່ນ ຕອນນີ້ເພິ່ນກໍມີຢູ່ 10 ລ້ານກັບ 2 ແສນກີບ ຈັກຊິໄດ້ຊ່ຳໃດເນາະ. ຖ້າວ່າມີຜູ້ໃຫຍ່ຢາກຊົດຊ່ວຍເພີ່ມເຕີມສົມທົບມາອີກກໍເປັນໄປໄດ້ເນາະ. ບາງທີກໍອາດຊິເປັນໄປບໍ່ໄດ້ກໍແມ່ນເນາະ ມີສອງຢ່າງເດີພໍ່ເດີເນາະ. ເຮົາກໍຊ່ອຍສ່ຳເຮົາຊ່ອຍໄດ້ຫັ້ນແຫຼະເນາະ. ແຕ່ວ່າເຮັດບັນ ໄປຫາບັນໄດ ຢ້ານບໍ່ມີດິນ. ໂດຍ ຂະແໜງບໍ່ມີກັບອຶດນີ້ ໂອ້ ຂະແໜງມີເຮືອນເດ້ ໂດຍ ໄປຢູ່ນຳກັນ ນັບມື້ເລີຍຜິດກັນ ບໍ່ຖືກກັນ. ບັດນີ້ ພໍ່ແມ່ກໍໜັກໃຈ ພໍ່ແມ່ມັນບໍ່ຢາກເຫັນ ມັນຄຽດສັງ ຄັນຢູ່ນຳກັນ ໂອ້ ແລ້ວຫາຍແລ້ວນັ້ນ ມານີ້ຈຸດອ່ອນ ຢ້ານ ເຖິງກິນເຂົ້າບໍ່ຢາກກິນ ຈັກໜ້ອຍກໍມັນເຈັບເປັນ ເສຍນັ້ນນະ. ໃຫ້ມັນຢູ່ຈາກກັນນີ້ແລ້ວ ມັນເປັນຄົນ. ຖ້າວ່າໃຫ້ທັງສອງຜົວເມຍເພິ່ນອອກໄປຢູ່ເຮືອນບ່ອນໃໝ່ນີ້ ມາຈັກນຳເຂົາແຫຼະ ເຮົາກໍບໍ່ຮູ້ບ່ອນຢູ່ ເຮົາກໍ ທັງພໍ່ເດ້ ບໍ່ມີບໍ່ ສະດິນດອນຕອນຫຍ້າ? ໂອ້ ບໍ່ມີລູກເອີຍ ບ້ານເຮົາບໍ່ມີແນວນີ້ ເຮົາກໍໄກອີ່ຫຼີ ກັບຢູ່ທາງພູ. ພູນີ້ມີເນາະ ອັນດິນເປັນໄຮ່ເປັນຫຍັງນະ ແຕ່ວ່າດິນຊິມາປູກສ້າງເຮືອນມັນບໍ່ມີເລີຍພີ່ນ້ອງເນາະ. ບໍ່ມີ ເຮົາເວົ້າແນວນີ້ນະ ຖາມອັນນີ້ໝໍນີ້ແຫຼະ ລູກເຮົານີ້ກັບເຄີຍເຮົາ ຄັນມັນມີບັນຍາຍວ່າທ້ອງຖິ່ນແບບນີ້ ເຮົາກໍຢູ່ໄດ້ ໃຫ້ມັນຢູ່ ຄັນບໍ່ມີແລ້ວໃຜເຮັດແບບນີ້ແຫຼະ ເຖິງຮອດບ້ານເຮົານີ້ ໂອ້ ບໍ່ມີ. ອໍ ກໍຄືວ່າ ຖ້າວ່າທາງເຂີຍນີ້ເນາະ ບໍ່ມີບ່ອນຢູ່ແທ້ໆ ກໍຊິຢູ່ໃນນີ້ ຮອດຕົກແລ້ງເນາະ ພໍຕົກໜ້າຝົນມາກໍຊິໄດ້ຍ້າຍຂຶ້ນມາຢູ່ເຮືອນໃຫຍ່ອີກ. ແມ່ນ ຝົນມາເນາະພໍ່ເນາະ. ນັ້ນແຫຼະ ອັນນີ້ລະໃຫ້ມັນສະດວກສະບາຍກັບຜິດກັນເດ້ ກັບພໍ່ມັນ ເຂົາແມ່ມັນນີ້ ຄັນຢູ່ນຳກັນນີ້ ໂອ້ ວ່າມັນຊິຮ້າຍ. ຈັກໜ້ອຍຈັກມື້ມັນດີຂຶ້ນດີເນາະ. ແມ່ນ ຈະໄດ້ຊິໄດ້ຫອບລູກເມືອອີກເນາະ. ຖ້າວ່າບໍ່ມີບ່າວຊຽງໄປສົ່ງມື້ນັ້ນກໍຍ່າງ. ໂອ້ ຕອນນີ້ຮອດບ້ານເຮົາລູກເອີຍ 16 ຫຼັກ. 16 ຫຼັກ. ແຕ່ນັ້ນນະ 16 ແລ້ວແຕ່ບ້ານສ້າງເດ້. ໂດຍ ແລ້ວຂຶ້ນໄປຈາກບ້ານນີ້ຍັງບໍ່ນັບອີກ. ແຕ່ນີ້ເຂົາບໍ່ໄດ້ນັບ ບໍ່ໄດ້ນັບແຕ່ນີ້. ຕັ້ງແຕ່ບ້ານສ້າງເຂົ້າໄປຫາບ້ານນີ້ 16 ຫຼັກ. ບາງນັ້ນແຫຼະ. ອໍ ແຕ່ທາງບໍ່ແມ່ນ ໂອ້ຍ ແບບອັນນີ້ ໂອ້ຍ ສະບາຍແຫຼະ ທາງນີ້ໝໍນີ້ແຫຼະກໍເຫັນ ທາງຍາກ ມັນຂຶ້ນພູລົງພູ ຫ້ວຍກາງຫ້ວຍ. ມັນຍາມເດືອນ 4 ເດືອນ 5 ໂອ້ ໄປໄດ້ຍາມແດດ. ແຕ່ວ່າຍາມນີ້ແຫຼະ ຍາມນີ້ໄປຢາກໄດ້ແຫຼະເນາະ. ໂອ້ ຂະຈອມນີ້ ເບິ່ງ ຫີນນີ້ມັນອອກຕາມຝົນນີ້ແຫຼະ ຊ່ຳເຊົ້າຊ່ຳ. ພໍ່ມາແຕ່ຈັກໂມງນີ້? ເຮົາມາແຕ່ 7 ໂມງ. 7 ໂມງເຊົ້າ. ຮອດທີ່ຈັກໂມງ? ອັນນີ້ເຮົາຍັງຢູ່ລູກເຮົາບ້ານຊ້າງ. ໂດຍ ເຮົາພັກຜ່ອນບ້ານນັ້ນກ່ອນ ເມື່ອຍ. ໂດຍ ຄັນເຮົາມາແຕ່ 7 ໂມງ ແຕ່ບ້ານເຮົານີ້ບໍ່ໄດ້ພັກບ່ອນໃດ ຢູ່ໄປຮອດນີ້ບໍ່ໄດ້ເພິ່ງ ລະຫວ່າງ 10 ໂມງຮອດນີ້. ໂດຍ 3 ຊົ່ວໂມງເນາະ. ຄືບໍ່ເອົາລູກນອນກິນລະ ເອົາອຸ້ມນອນຫັ້ນນະ ເພື່ອເພິ່ນຊິຫຼັບເລີຍນີ້. ນ້ອງພະລັກ ພະລັກເນາະ. ນ້ອງພະລັກ ພາລັກ ພີ່ນ້ອງເນາະ ເທພາລັກ ເປັນຫຍັງປະມານນີ້ ພີ່ນ້ອງເນາະ ນ້ອງພາລັກ. ເອົາ ພີ່ນ້ອງເນາະ ເລີ່ມຊິຍາກຂຶ້ນແລ້ວ ພີ່ນ້ອງເນາະ. ເວົ້າບ່ອນປຸກສ້າງນີ້ກະຢູ່ໄດ້ແຕ່ໜ້າແລ້ງ ໜ້າຝົນກໍນ້ຳຖ້ວມ ວ່າຊັ້ນຊະ. ນັກກະແຕແມ່ສອນນ້ອງ ແປະມັນອອດເຕລະ ປາເຈົ້າດົງ. ເຮົາເວົ້ານ້ອງນີ້ວ່າ ຄັນມີດິນປັນໃຫ້ລູກເຮົາແດ່. ເນາະ ມີດິນປູກເຮືອນເນາະ. ໂດຍ ເຮົາຊິເວົ້າຫານ້ອງນີ້ແຫຼະ. ເອົາ ພີ່ນ້ອງເນາະ ລຸ້ນເບິ່ງນຳກັນອີກວ່າແນວໃດຕໍ່ໄປ. ແມ່ນ ຕອນນີ້ກໍສ່ຳວ່າ 10 ລ້ານນີ້ກໍ ເພິ່ນຍັງຢາກກິນນົມຢູ່ເດ້ ໃຫ້ເພິ່ນກິນອີກ. ມາ ມາ ມາລູກ ເອົານອນໄວ້ລະ ເອົານອນລົງ ເອົາເພິ່ນນອນລົງ ບໍ່ໃຫ້ເພິ່ນນັ່ງນະ. ລູກຄົນແລກພີ່ນ້ອງເນາະ ເພິ່ນກະຊິບໍ່ຮູ້ວິທີເອົາປານໃດເນາະ ບໍ່ຄືທາງເຮົາ ທາງແມ່ນ້ອງອິນເຕີນີ້ຊິສຶກສາກ່ອນເນາະ ເພິ່ນອຸ້ມທ້ອງນີ້ ເພິ່ນຊິສຶກສາວິທີເອົາລູກ ຊົງນົມຫຍັງ ເພິ່ນຊິເບິ່ງໃນໂທລະສັບກ່ອນ. ອັນນີ້ບໍ່ ອັນນີ້ຄືວ່າແຫຼະ ບໍ່ມີໂທລະສັບບໍ່ເນາະ? ບໍ່ມີ ລັບລ້າງບໍ່ມີ ຫຍັງກໍບໍ່ມີເລີຍເນາະ. ເສື້ອຜ້າລູກເຈົ້າເດ້ຊັ້ນ? ບໍ່ມີ ເສື້ອຜ້າລູກເຮົາສີ່ ສາມສີ່ ສາມສີ່ຊຸດນີ້. ໂດຍ ເສື້ອຜ້າເຈົ້າເດ້ຊະ? ຂ້ອຍກໍບໍ່ມີ ສີ່ຊຸດຫ້າຊຸດ. ເນາະ ຖ້າວ່າເປັນເສື້ອຜ້າມືສອງເອົາບໍ່? ເປັນເສື້ອຜ້າທີ່ເພິ່ນເອົາມາແຈກໃຫ້ຫັ້ນນະເນາະ. ຖ້າວ່າມີແຫຼະ ທາງອັນ ອາດຊິເອີ້ນວ່າອ້າຍກໍແລ້ວກັນເນາະ ເພາະວ່າອ້າຍອາຍຸ 26 ປີແລ້ວເນາະ. ໂດຍ ອ້າຍຊິເອົາມາແບ່ງປັນໃຫ້ເດີ. ໂດຍ ຜູ້ນີ້ມັນເປັນຜູ້ຊາຍເນາະ. ເສື້ອຜ້າລູກກໍເປັນຜູ້ຍິງຊ່ຳບາດ. ໂດຍ ເນາະ. ເອົ້າ ດຽວທາງເມືອບ້ານຊິລອງຫາເບິ່ງໃຫ້ ຖ້າວ່າມີເດີເນາະ. ເອົາ ຫຼືວ່າທາງອັນປ້າລຸງຜູ້ໃຫຍ່ໃຈດີທ່ານໃດເນາະ ມີເສື້ອຜ້າເນາະ ທີ່ວ່າບໍ່ໄດ້ໃຊ້ແລ້ວເນາະ ຫຼືວ່າຢາກແບ່ງປັນມາໃຫ້ທາງນ້ອງເພິ່ນ ກໍຕິດຕໍ່ທາງທີມງານນຳມາໄດ້ເດີເນາະ. ບໍ່ວ່າທາງທ່ານໃດເນາະ ຫຼືວ່າທາງບ່າວເຜິ້ງກໍໄດ້ພີ່ນ້ອງເນາະ. ເອົາ ອີ່ມແລ້ວບໍ່ລູກເນາະ? ກິນເຂົ້າແບບ ກິນເຂົ້າຫຍ້ຳບໍ່ ຫຼືວ່າເຂົ້າອັນນັ້ນ? ອັນ ເຈົ້າຫຍ້ຳໃຫ້ເນາະ. ຫຍ້ຳເຂົ້າໃຫ້ລູກ. ນົມເດ້ສາ ນົມບັດນີ້ນີ້ ທາງບ່າວຊຽງບໍ່? ໂດຍ ທາງບ່າວຊຽງຊື້ໃຫ້. ເພິ່ນກິນນົມເຈົ້າເອງຢູ່ບໍ່? ບໍ່ ກິນນົມ. ເພິ່ນຮ້າຍຜູ້ໃດເດ້ບາດນີ້. ຢາກນອນບໍ່ລູກ? ເອີ ເນາະ. ເອົາ ພະຍາຍາມເອົາລາວນອນຈາກແຂນຈັ່ງຊີ້ ເວລາລາວກິນນົມນະ. ເພິ່ນເທື່ອເພິ່ນຢາກຫຼັບເດ້ເນາະ. ຮຶບ ບາງຄົນກໍບໍ່ຢູ່ເດ້ພີ່ນ້ອງເນາະ ໄຫ້ວ່າຊັ້ນຊະເນາະ. ອັນນີ້ໆ ຈັກໜ້ອຍກໍຫຼັບແຫຼະເນາະ. ເອົ້າ ຄັນຊັ້ນນັ້ນ ຂອບມຸກຂອບໃຈທາງພໍ່ຫຼາຍໆເດີ ເດີເນາະ. ແມ່ນ. ດຽວເຮົາຊິຍ່າງໄປອະທິບາຍໃຫ້ທາງປ້າລຸງເພິ່ນຟັງອີກເດີນ້ອງເດີເນາະ. ເອົ້າ ສະບາຍດີເນາະ ມື້ນີ້ໄປທາງອື່ນກ່ອນເນາະ. ໂດຍໆ ໄປໆ ຂໍອະນຸຍາດເອົາຕຶ້ມ ໂອ້ຍ ພໍ່ ເອົາຕຶ້ມ ເອົາບີບຈຶກ. ໂດຍໆ ຂອບໃຈຫຼາຍໆຈ້ະ. ເອົ້າ ພີ່ນ້ອງເນາະ ເວລານ້ຳມານີ້ມັນຂຶ້ນຮອດພີ້ບໍ່ນ້ອງ? ໂອ້ ມັນຖ້ວມໝົດແຫຼະ. ເປັນຫ້ອງນ້ຳເນາະ. ໂດຍ. ໄປ ໄປ ຂ້າມໄປເບິ່ງພຸ້ນ ລາວແດດ ແດດ ໄຫວຢູ່ບໍ່? ຄັນບໍ່ໄຫວເດີ ອ້າຍຊິໄປຜູ້ດຽວ. ເອົາ. ປ້າ ຜັກບົ້ງງາມອີ່ຫຼີເນາະ. ໂອ້ ເກັບໄປຜັດນີ້ຄືຊິຄັກພີ່ນ້ອງເນາະ. ເຮີບ ພຸ້ນ ຂ້າມໄປຂ້າມມາ ອຸ້ມລູກໂລດວ່າ ໂດດໄປໂດດມາ ຊິໄດ້ຈັກລອບບາດນີ້ເນາະ. ມັນເປັນຫ້ອງນ້ຳເດ້ພີ່ນ້ອງເນາະ. ໂດຍ. 2 ແມັດ 80 ຄູນ 3 ແມັດວ່າຊັ້ນຊະ ຄູນ 2 ແມັດ 50 ເນາະ. ທາງຍາວໄປນີ້ນີ້ 2 ແມັດ 50 ມາຈັ່ງຊີ້ນີ້ປະມານແມັດ 80 ຫຼື 2 ແມັດນີ້ແຫຼະພີ່ນ້ອງເນາະ. ມັນເປັນຄັນຄູໜອງພີ່ນ້ອງເນາະ ເວລາຍາມນ້ຳມານີ້ກໍນ້ຳໄຫຼອາບໄປເບິດອັນນີ້ເນາະ. ເມື່ອກ່ອນກໍລົດແກ່ຄວາຍເນາະ ແກ່ກະບືຫັ້ນນະ ເວົ້າງ່າຍໆຊະ ບ່າວເຜິ້ງກໍເອີ້ນມັນຢາກອອກບໍ່ສຸພາບປານໃດ. ລົງຫັ້ນບໍ່ນ້ອງຊອນ? ອໍ ໂຕ ພໍ່ໜຸ່ມກະທ່ອມ ແຮ່ງມືດເຂົ້າກັນຄັກບາດນີ້ ນ້ອງຊາຍກໍໄດ້. ໝາກເດື່ອບໍ່ນະ? ຮະ? ໝາກເດື່ອບໍ່ນະ? ເອີ ໝາກເດື່ອ. ກິນໄດ້ບໍ່? ກິນໄດ້ ກິນກັບ ແຈ່ວບໍ່? ກິນກັບຕຳຫົວສີໄຄເນາະ. ເວົ້າມາແລ້ວປ່ຽວປາກພີ່ນ້ອງນະ. ນີ້ແຫຼະພີ່ນ້ອງເນາະ ບ່ອນເພິ່ນຊິປູກສ້າງ ເຮັດແນວໃດມັນບໍ່ມີແລ້ວກໍໄດ້ເນາະ. ເອົາ ກໍແຈ້ງຍອດເລີຍກໍແລ້ວກັນພີ່ນ້ອງເນາະ ເປັນ 10 ລ້ານກັບ 2 ແສນກີບ ທາງບ່າວຊຽງເພິ່ນເນາະ. ຕອນນີ້ເນາະ ມີ 10 ລ້ານກັບ 2 ແສນກີບເນາະ. ຖ້າວ່າຜູ້ໃຫຍ່ທ່ານໃດຢາກຊົດຢາກຊ່ວຍໃນຮູບແບບໃດເນາະ ເສື້ອຜ້າໜ້າແພມືສອງກໍດີພີ່ນ້ອງເນາະ ເພາະວ່າທັງລູກເພິ່ນກໍບໍ່ມີ ທັງແມ່ກໍບໍ່ມີເນາະ. ທາງຜູ້ຜົວນີ້ເປັນໄຂ້ມື້ນີ້ເນາະ ອາການໜ້າຊິຫາກະເລີ່ມເປັນຄືນ້ອງຊອນມື້ວານມື້ກ່ອນນີ້ ກໍເລີຍໜັກແດ່. ທາງເຮົາກໍຊິບໍ່ຂຶ້ນໄປຫຼອກພີ່ນ້ອງເນາະ ເພາະວ່າຢ້ານພານ້ອງຊອນໄປຕິດໄຂ້ອີກ. ເອີ ຊ່ວງແລງມັນອັນນັ້ນແຫຼະ ໄຂ້ນີ້ ມັນຊິໄຄກວ່າບໍ່? ເອີ ຜູ້ໃດທີ່ບໍ່ມີແຮງ ຄືໝູ່ຂ້ອຍເຈືອງຫັ້ນ ມັນຈ່ອຍໆ ມັນຄົນຈ່ອຍໜຶ່ງ ມັນໜັກກວ່າເຮົາອີກ. ໂອ້ ເຈົ້າບັດມີກຳລັງວັງຊາຫຼາຍເລີຍ. ເອີ ມີແຮງຫຼາຍກໍຍັງຊິນອນປຸບຢູ່ຂ້ອຍນະ. ໂອ້ຍ. ເອີເນາະ. ເອົ້າ ມື້ນີ້ເຈົ້າຊິພາອ້າຍໄປໃສ? ຈັກຊິໄປໃສ ຈັກຊິໄປໃສ ມີນັດ ຂະໜາດຂ້ອຍແຮງຫຼາຍ ຢູ່ໃນໝູ່ບ້ານໜອງຫົວພຸ້ນແລ້ວເນາະ. ມາສອງມື້ແລ້ວພີ່ນ້ອງເນາະ ຍັງບໍ່ໄດ້ໄປອັບເດດໃຫ້ປ້າລຸງຢູ່ເນາະ. FC ກໍຖາມຫາຢູ່ ໂອ້ຍ ບ່າວເຜິ້ງຍັງບໍ່ໄປເບິ່ງໜອງຫົວບໍ່ ວ່າຊັ້ນເນາະ ເພິ່ນເປັນໄຂ້. ເອົ້າ ມື້ນີ້ຊິເຂົ້າໄປລອງເບິ່ງພີ່ນ້ອງເນາະ ລົດຂ້ອຍເຂົ້າບໍ່ໄດ້ພີ່ນ້ອງເນາະ ຕ້ອງໄດ້ຫາມເຂົ້າ. ຄັນວ່າໄປນີ້ກໍຕ້ອງໃຫ້ມີແຕ່ເພິ່ງພານ້ອງຊອນເພິ່ນເນາະ ມີແຕ່ຊື້ນ້ຳເມືອກນ້ຳມັນເນາະ ໃສ່ລົດນ້ອງເພິ່ນແລ້ວກໍໄປ. ນີ້ແຫຼະພີ່ນ້ອງເນາະ ບ່ອນທີ່ຊິປຸກສ້າງກະມີຕົ້ນເສົາແລ້ວເນາະ ເປັນເສົາເກົ່າ ມີໄມ້ກະໄມ້ແບບວ່າໄມ້ ຈັກໄມ້ ໄມ້ຫຍັງນ້ອງຊອນເພິ່ນເອີ້ນອັນນີ້? ໂດຍ. ໄມ້ສະຫຼະ ໄມ້ຫຍັງ? ຮະ? ໄມ້ຫຍັງກໍ ໄມ້ໝາກກະບົກນະ. ອໍ ໄມ້ບົກ ໄມ້ບົກຄືຊິຊື່ແທ້ອັນນີ້. ຊື່ແຫຼະໝາກກະບົກນະ. ຊື່ຊະຊ້ຳ. ເອົາໆ ງຽງໄປງຽງມາ. ຄັນເຮົານອນນີ້ ໝູ່ເຮົາແຮ່ງກວ່າເຮົາອີກ. ໄຄແດ່ ແຕ່ວ່າຖ້າວ່າເຮົາລຸກໄປຫັ້ນໄປນີ້ນີ້ ມັນຊິໄຄແດ່ເນາະ. ໝູ່ເຮົາແຮ່ງໜັກກວ່າເຮົາອີກ ນອນຟູບເລີຍ. ເອົາໆ ເນາະ ອັນນີ້ພີ່ນ້ອງເນາະ ກໍເປັນທີ່ແບບຄ່າວໆ ນ້ຳຖ້ວມວ່າຊັ້ນຊະເນາະ. ນ້ຳຖ້ວມຕະຫຼອດແຫຼະ. ຖ້າມື້ກີ້ນີ້ທາງພໍ່ເພິ່ນມາແຕ່ບ້ານໄກໆ ພີ່ນ້ອງເນາະ ຢືນມືຂັດຫຼັງແລຢູ່. ເອົ້າ ຕອນແລກບ່າວເຜິ້ງຄິດວ່າໃຜເດ້ນັ້ນເນາະ. ພໍດີເພິ່ນຍ່າງໄປຫາ ແບບວ່າຖາມເພິ່ນ ກໍເລີຍວ່າເປັນທາງພໍ່ຂອງນ້ອງຮາງ ກໍດ້ວຍຄວາມເປັນຫ່ວງເປັນໃຍເນາະ ຖາມໄປນ້ຳຕາພໍ່ເພິ່ນກໍຕາແດງເຂົ້າເນາະ ນ້ຳຕາຊິໄຫຼວ່າຊັ້ນຊະ ດ້ວຍຄວາມສົງສານລູກເນາະ. ໄປ ນ້ອງສອນ ເຮົາກໍກັບ ມັນຊິຄ່ຳກ່ອນ ອັນນີ້ກໍບ່າຍ 2 ແລ້ວໄດ໋ນີ້. ໂດຍ. ເຜື່ອຮອດພຸ້ນກໍຈະວ່າບ່າຍ 3 ບໍ່ຈັກ ໄປໄວກໍບໍ່ໄດ້ພີ່ນ້ອງເນາະ. ບ່າຍ 4 ບ່າຍ 3. ໂຕຫຍັງອັນນັ້ນນ້ອງສອນ? ຫຍັງ? ໂຕອັນກະປ້ອມບໍ່? ຈັກກະປ້ອມບໍ່ຈັກ. ນີ້ແຫຼະ ໂດດໄປໂດດມານີ້ກໍ ມື້ໃດຜິດພາດມານີ້ກໍ ໂຊກນີ້ກໍບໍ່ໄດ້ແມ່ນຕື້ນໆ ເນາະ. ໄປປັບປັກຊູນໂລດ. ປັບປັກຊູນໂລດ ນ້ອງສອນວ່າ. ເອົ້າ ໄປແຫຼະ ມີແຕ່ເຮົາກໍຍ່າງໄປພຸ້ນແຫຼະນ້ອງເອີຍ. ໂດຍ. ເນາະ ຍ່າງອອກເມືອ ເຮີ້ຍ ເນາະ ຊິວ່າຮ້ອນກໍບໍ່ຮ້ອນພີ່ນ້ອງເນາະ ຊິວ່າໜາວກໍບໍ່ໜາວ ແບບວ່າຮ້ອນແດ່ກໍລົມນຳເນາະ. ເນາະ ອ້າຍບຸນ ອັນນີ້ເປັນເຮືອນອ້າຍບຸນພີ່ນ້ອງເນາະ ຫຼືວ່າເພື່ອນບ້ານທີ່ດີຂອງນ້ອງສອນຫັ້ນແຫຼະພີ່ນ້ອງເນາະ. ເອົ້າ ທາງເຮົາກັບນ້ອງສອນກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະຄລິບໜ້າເນາະ. ທາງນ້ອງສອນຊິພາເດີນທາງເຂົ້າໄປຫານ້ອງຫົວ ໄປເບິ່ງເພິ່ນກ່ອນພີ່ນ້ອງເນາະ. ຫຼືຄືວ່າເປັນໄຂ້ທາງນັ້ນກໍໄດ້ ທາງນີ້ກໍເປັນໄຂ້. ໂອ້ຍ ເປັນໄຂ້ກໍເປັນໄຂ້ ໄປຫາກັນ ຊິບໍ່ຕິດໄຂ້ນຳກັນບໍ່ລະບາດເນາະ. ເອົ້າ ບໍ່ເປັນຫຍັງດອກພີ່ນ້ອງເນາະ ຄົນເຮົາພູມຕ້ານທານກໍບໍ່ຄ່ອຍຄືກັນເນາະ ອາດຊິດີກວ່າ ຊິຕ່ຳກວ່າສ່ຳນັ້ນເອງ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງສອນ ຝາກຫຍັງ? ຝາກກົດໄລກົດສະພາຍແດ່. ກົດໄລກົດສະພາຍ. ໂດຍ. ໂຕ ມື້ນີ້ຂ້ອຍຊິພາໄປເບິ່ງນ້ອງຫົວ. ນ້ອງຫົວ ນ້ອງຫົວ ບໍ່ແມ່ນນ້ອງຫົວເດີ. ນ້ອງຫົວບໍ່? ນ້ອງຫົວ ນ້ອງຫົວ. ເນາະ ໂອ້ຍ ເຈົ້າຊິເອົາໄຂ້ມາຕິດຂ້ອຍບໍ່ຈັກອັນນີ້ ຕິດກະຢ່າມັນ ມັນຄືກັນເນາະ. ເອົ້າ ພີ່ນ້ອງເນາະ ສະເພາະປີນີ້ຫຼາຍຄົນຂະໜາດ ຄົນຢູ່ໃນບ້ານເຮົາຈົນວ່າເສຍໝົດບ້ານເລີຍ. ເອົ້າ ຄລິບນີ້ກະຊິລາພີ່ລານ້ອງ. ໂດຍ ສະບາຍດີເດີ. ຢູ່ດີມີແຮງເບິດທຸກຄົນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ໂດຍ ເຮົາເປັນໄຂ້ກ່ອນແລ້ວ ເຈົ້າເອົາໄປ. ເອົ້າ ເນາະ ໄປພີ່ນ້ອງເນາະ ພົບພໍ້ກັນຢູ່ບ້ານໜອງຫົວກັນແລ້ວກັນພີ່ນ້ອງເນາະ. ໂທ້ ໄປ ສະບາຍດີເດີພີ່ນ້ອງເດີເນາະ ຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງຂຶ້ນຕະຫຼອດປີຕະຫຼອດໄປເນາະ. ສະບາຍດີເຈົ້າ.